ວິທີໂຄ້ງຫົວກໍຈະມີແນະນຳໃຫ້ຢູ່ໜ້າທີ 51 ເນາະ ວ່າເຮັດແບບໃດ ຈະມີບອກໃຫ້ທຸກຄົນ ແອວທ້າຍເທົ່າໃດ ໂຄ້ງລົງເທົ່າໃດ ຈະມີຮູບໃຫ້ເບິ່ງເນາະ ອັນນີ້ວ່າວາງໄມ້ບັນທັດແບບໃດ ເຮົາກໍຈະເຮັດໄປຕາມນີ້ທຸກຄົນ ແລ້ວກໍຈະມີຮອດວິທີຕັດຫົວເນາະ ວິທີຕັດຫົວເຂົ້າຫົວແບບຊີ້ເລີຍ ນີ້ ເຮົາກໍຈະຕັດອອກແບບຊີ້ເລີຍເນາະ ຕັດອອກ ໂຕນີ້ຈະຈົ່ງໄວ້ເພື່ອຫຍິບ ໂຄ້ງສິ້ນແທ້ໆ ມັນກໍຈະຢູ່ລຸ່ມເນາະ ເພື່ອເຮົາຕໍ່ ມັນກໍຈະຢູ່ພີ້ ບໍ່ໃຫ້ຕັດພຽງເດີ ເພາະວ່າຖ້າເຈົ້າຕັດພຽງເພື່ອຕໍ່ ມັນຈະລົງມາພີ້ ມັນຈະລົງໂພດ ແລ້ວເຮົາກໍຈະມາຕໍ່ເນາະ ຕໍ່ ນີ້ ດຶງແດ່ຈັກໜ້ອຍເນາະທຸກຄົນ ດຶງແດ່ຈັກໜ້ອຍເດີ ຕໍ່ໄປຕາມທີ່ເຮົາໂຄ້ງເລີຍ ເພາະວ່າເຮົາຕັດໄວ້ແລ້ວເນາະ ຕໍ່ໄປໃຫ້ສຸດຜືນ. ຫຼັງຈາກເຮົາຕໍ່ກັນລຽບຮ້ອຍເນາະ ຕໍ່ກັນລຽບຮ້ອຍແລ້ວ ເຮົາກໍຈະມາໄລ່ເກັດປົກກະຕິ ກໍຄືເຮົາຈະເອົາຕາມທີ່ເຮົາຂີດໄວ້ຕົວກ່ອນເລີຍເດີທຸກຄົນເດີ. ນີ້ ເຮົາເອົາເຊິ່ງຮ່ອງກາງກົ້ນຢູ່ໃສ ເຮົາກໍຂີດເລີຍເນາະ ຂີດເລີຍ ແລ້ວກໍໄລ່ເກັດປົກກະຕິເລີຍ. ນີ້ ທ້າຍລູກຄ້າເທົ່າໃດ ນີ້ ມັນຈະມີຕາມແບບຂອງມັນເລີຍເນາະ ຕາມແບບນີ້ເລີຍເດີ. ອັນນີ້ສູດນີ້ແມ່ນສຳລັບສິ້ນຫົວກອຍພຽງນີ້ແມ່ນບໍ່ໃຫ້ຜິດເບື້ອງເນາະ ບໍ່ໃຫ້ຜິດເບື້ອງທຸກຄົນ ນຸ່ງເບື້ອງໃດກະໃຫ້ຖືກເລີຍໄດ໋ ເພາະວ່າຖ້າຜິດເບື້ອງນີ້ມັນຈະແກ້ໄຂຍາກໄດ໋. ເກັດແມ່ນຫຍັງຕ່າງໆເນາະ ແມ່ນເອົາຕາມທີ່ ນີ້ ໂຕທີ່ເຮົາຂີດໄວ້. ຫຼັງຈາກທີ່ເຮົາຂີດແລ້ວ ເຮົາກະໄປຫຍິບເກັດເລີຍເນາະ ຫຍິບເກັດແລ້ວກະເຂົ້າຫົວເລີຍທຸກຄົນ. ແລ້ວມັນກໍຈະລຽບຮ້ອຍ. ນີ້ ເຮົາກໍຈະເອົາເກັດຕາມປົກກະຕິເນາະ ບາດນີ້ນະ ຕາມທີ່ເຮົາເຄີຍຫຍິບນັ້ນແຫຼະ ຕາມໄຊນັ້ນແຫຼະ. ຄົນຕຸ້ຍກໍເອົາກວ້າງເນາະ ຄົນຈ່ອຍກໍເອົາຫ້ອມ ສຳລັບຄວາມຍາວເກັດ ເຮົາກໍແບບນີ້. ນີ້ ວິທີການຂີດເກັດ ຂີດຫຍັງຕ່າງໆ ກໍຈະມີແນະນຳໃຫ້ເນາະ ເອົາເທົ່າໃດທຸກຄົນ ຄວາມຍາວເກັດ ແອວທ້າຍ ແອວນ້ອຍທ້າຍໃຫຍ່ ແອວໃຫຍ່ທ້າຍນ້ອຍ ກະມາເບິ່ງເອົາໃນປຶ້ມນີ້ໄດ້ເລີຍທຸກຄົນ. ເອົາໄປແລ້ວຮັບຮອງບໍ່ປວດຫົວ ຮັບຮອງລະອຽດແນ່ນອນ ເພາະວ່າແຕ່ລະໜ້າຈະບໍ່ຄືກັນ. ພິເສດນີ້ເລື່ອງຫົວເກັດເນາະ ໜ້າທີ 7 ນີ້ ໃຫ້ໄປເອົາໃນນີ້ເນາະ. ຜູ້ໃດທີ່ໄດ້ປຶ້ມໄປແລ້ວ ຫຼືວ່າຍັງບໍ່ໄດ້ກໍສັ່ງໄປໃຊ້ໄປເບິ່ງໄດ້. ນີ້ ວິທີຫຍິບສິ້ນຕໍ່ຕີນສອງຂ້າງ ນຸ່ງຂວາໄປຊ້າຍ ນຸ່ງຊ້າຍໄປຂວາ ກໍຈະມີບອກໃຫ້ແບບຊີ້ ນີ້ເຫັນບໍ່? ອັນນີ້ວິທີແທກເນາະ ຈະມີອະທິບາຍໃຫ້ແບບລະອຽດແບບຊີ້ເລີຍ ວິທີແທກສິ້ນ ແລ້ວກໍຈະມີຮູບໃຫ້ເບິ່ງແບບບໍ່ຊ້ຳກັນ. ນີ້ເຫັນບໍ່? ຮູບອະທິບາຍ ສ່ຳໄປຮຽນກັບຊ່າງໃຫຍ່ເລີຍເນາະ ສ່ຳມາຮຽນກັບແມ່ໜູໂຕເປັນໆເລີຍ ຈະໄປຮຽນກັບຊ່າງໃຫຍ່ໆດັງໆເລີຍ ເພາະວ່າຈະຮູ້ວ່າເສັ້ນແຕ່ລະເສັ້ນແມ່ນຫຍັງແດ່ ວິທີພັບສິ້ນ ວິທີວາງສິ້ນ ເຮັດແບບໃດເນາະ. ອັນນີ້ວິທີລີດເນາະ ວາງເຕົາລີດແບບໃດ ແລ້ວກໍຈະມີຮູບໃຫ້ເບິ່ງອີກໄດ໋. ມີຮູບໃຫ້ເບິ່ງຢູ່ໜ້າທາງທີ່ທາງສຸດທ້າຍເນາະ. ຫົວເກັດໂຕນີ້ກໍສຳຄັນແຮງ. ອັນນີ້ວິທີຫຍິບໂຕທີສອງເດີທຸກຄົນເດີ ໂຕອັນເອົາທ້າຍຫານສອງແລ້ວອັນບວກເນາະ ບວກເຂົ້າໄປເພີ່ມ. ອັນນີ້ວິທີຫຍິບຊອກໃບໜ້າທ້ອງກ່ອນ ກໍຈະຢູ່ໜ້ານີ້ ໜ້າທີ 8 ເນາະ. ສຳລັບໂຕນີ້ແມ່ນຈະບໍ່ໄດ້ຊອກໃບໜ້າທ້ອງ ໂຕໂລແມງໜຶ່ງນີ້ ຈະເອົາຮ່ອມກາງກົ້ນເປັນແບບເລີຍ ສຳລັບສິ້ນຕີນກັບ ແລະກະສິ້ນຕໍ່ຕີນ ເພາະວ່າສູດນີ້ມັນຈະງ່າຍ. ອັນນີ້ສາລະບານມັນ ນີ້ ສູດນີ້ມັນຈະງ່າຍສຳລັບຄົນມືໃໝ່ນະ ມັນງ່າຍ ມັນງ່າຍໄວເປຍເນາະ. ມີແນະນຳໄປເລີຍ ລະອຽດລະອຽດໄປແບບນີ້ເລີຍ. ນີ້ ມີຮູບໃຫ້ເບິ່ງພ້ອມແບບລະອຽດແບບຊີ້. ສົນໃຈກໍສັ່ງໄດ້ເນາະ ພ້ອມສົ່ງທົ່ວໂລກເດີ. ຜູ້ໃດຢາກເປັນຊ່າງຫຍິບສິ້ນຄູ່ມື ຫຍິບງ່າຍເປັນໄວ ບອກເລີຍວ່າເງິນຢູ່ໃນນີ້ເນາະທຸກຄົນເນາະ ຂຸມຊັບຢູ່ໃນນີ້. ຖ້າເອົາໄປແລ້ວຕັ້ງໃຈຮຽນນະ ປັງແນ່ນອນ ໄດ້ເງິນໄດ້ຄຳຄືນທຶນຫຼາຍເທົ່າ ຮ້ອຍເທົ່າແນ່ນອນເນາະ. ຫຼັງຈາກທີ່ເຮົາຕໍ່ ທຸກຄົນເຫັນບໍ່ ເຮົາໂຄ້ງແລ້ວຕັດອອກ ແລ້ວກໍເຮົາມາຕໍ່ຕາມທີ່ເຮົາຂີດເນາະ. ນີ້ຂອງຂີດ ຂອງຂີດຕິດກັນຢູ່ ເຮົາອັນໂຄ້ງແລ້ວກໍເຮົາມາຕໍ່ຫົວກອຍໃສ່. ຫຼັງຈາກຕໍ່ຫົວກອຍໃສ່ແລ້ວ ເຮົາມາແປໃສ່ອີກເທື່ອໜຶ່ງເດີທຸກຄົນເດີ. ນີ້ມາເຊັກເບິ່ງນີ້ເນາະ ມຸມນີ້ວ່າເຮົາຢາກໄດ້ພຽງກັນບໍ່ເດ ເຫັນບໍ່ ສູດທີ່ເຮົາຈະເອົາເນາະ. ຫຼືວ່າບາງຄົນແບບບໍ່ຕ້ອງການແບບຫົວກອຍພຽງເນາະ ຕ້ອງການຫົວກອຍແບບໃຫ້ມັນຂຶ້ນແດ່ຈັກໜ້ອຍ ປະມານນິ້ວໜຶ່ງແບບຊີ້ເນາະ. ຫົວກອຍໂຕນີ້ຫຍັບຂຶ້ນມາປະມານນິ້ວໜຶ່ງນີ້ ເຮົາກໍຕ້ອງໂຄ້ງໂຕນີ້ນຳ. ແຕ່ໂຕນີ້ເຮົາກໍບໍ່ໂຄ້ງຫຼາຍ ຄືແມ່ໜູອະທິບາຍແຕ່ທຳອິດເນາະ. ຫຼືວ່າຢາກໃຫ້ມັນພຽງເລີຍນີ້ ເຮົາກໍເອົາທໍ່ກັນເລີຍເນາະ ໂຄ້ງຕາມປົກກະຕິ ຕາມໄຊປົກກະຕິ ແລ້ວມາແປໃສ່ແບບຊີ້. ເຮົາໂອເຄແລ້ວບໍ່ກັບສ່ຳນີ້ເນາະ? ຖ້າໂອເຄແລ້ວ ເຮົາກໍມາວາງໃສ່ກັນ ວາງໃສ່ກັນແລ້ວເຮົາກໍມາ ຄ່ອຍໂຄ້ງຄ່ອຍຈຽນງາມໆແບບຊີ້ທຸກຄົນ ແລ້ວກັບໄປເຂົ້າຫົວໄດ້ປົກກະຕິເດີທຸກຄົນເດີ. ກໍຝາກໄວ້ ຜູ້ໃດຢາກເປັນຫຍິບສິ້ນຫຍິບແພນະ ບອກເລີຍວ່າຄູ່ມືເຫຼັ້ມນີ້ນະ ໂຄດງ່າຍເປັນໄວເລີຍເນາະ. ເບິ່ງແຕ່ຣີວິວລູກຄ້າ FC ໂອ້ຍ ບໍ່ໄປຮຽນກໍໄດ້ ເຫັນບໍ່? ເບິ່ງແຕ່ໃນຄລິບ ຫຼືວ່າເບິ່ງໃນຄລິບແລ້ວກໍສັ່ງປຶ້ມໄປຮຽນນີ້ເນາະ ບໍ່ຈຳເປັນຕ້ອງເດີນທາງໄປໄກ. ຄົນຄູ່ມື້ນີ້ນະ ໂລກອອນລາຍ ສະບາຍໆເລີຍ. ສົນໃຈສັ່ງໄດ້ ພ້ອມສົ່ງທົ່ວໂລກເດີທຸກຄົນເດີ. ມີຄົບເລື່ອງຂອງສິ້ນເນາະ ເອົາໄປແລ້ວຫຍິບເປັນຫຍິບເປຍ ບໍ່ເຂົ້າໃຈກໍສາມາດທັກຖາມແມ່ໜູໄດ້ຟຣີເລີຍຈ້ະ.